ສະບາຍດີທຸກທ່ານ FC ຂອງ KPN Media Laos. ງານມະຫະກຳກິລາແຫ່ງຊາດຄັ້ງທີ 12 ວຽງຈັນເກມ 2025 ໃກ້ຈະປິດສາກລົງແລ້ວ. ຄັ້ງທີ 13 ໃນປີ 2028 ແຂວງຈຳປາສັກໄດ້ຮັບກຽດເປັນເຈົ້າພາບ. ສຳລັບພິທີປິດງານມະຫະກຳກິລາແຫ່ງຊາດ ວຽງຈັນເກມ 2025 ນີ້, ແຂວງຈຳປາສັກຈະນຳເອົາກ້ອນກຳລັງນັກສະແດງມາສະແດງໃນພິທີປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ເພື່ອຮັບເອົາທຸງໄຊເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 13 ໃນປີ 2028. ເນື້ອໃນການສະແດງແມ່ນເນັ້ນໃສ່ຍິນດີຕ້ອນຮັບສູ່ແຂວງຈຳປາສັກ, ບັນດາບົດຟ້ອນ, ບົດເພງ, ສັດນຳໂຊກ ແລະ ຄຳຂວັນ ລ້ວນແຕ່ໄດ້ຈັດການປະກວດແຂ່ງຂັນ ແລະ ຮັບຮອງເອົາຜູ້ຊະນະເລີດ ເພື່ອເປັນຕົວແທນສະແດງອອກຢູ່ໃນບົດສະແດງລວມ ມີສີ່ຕອນຄື ຕອນທີໜຶ່ງ ສະເໜີເປັນຈັງຫວະລຳສີພັນດອນ, ເຊີນທ່ຽວຈຳປາສັກ, ເຊີນຊວນແຂກໄກໆເຂົ້າມາຊົມມົນສະເໜ່ທຳມະຊາດລາວໃຕ້ ທີ່ມີສະຖານທີ່ທ່ອງທ່ຽວສວຍສົດງົດງາມຫຼາຍແຫ່ງ ແລະ ທ່ຽວຊົມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາວແຂວງຈຳປາສັກ. ນອກນັ້ນ ຍັງໄດ້ເວົ້າເຖິງຄວາມອຸດົມສົມບູນທາງດ້ານເຂົ້າປາອາຫານ, ພືດພັນທັນຍາຫານ ແລະ ໝາກໄມ້ນານາຊະນິດ, ພ້ອມທັງຮັບຊົມສິລະປະວັນນະຄະດີ ທີ່ເປັນເອກະລັກສະເພາະຂອງພີ່ນ້ອງລາວຊາວໃຕ້ ແລະ ຈະໄດ້ທ່ຽວຊົມສີມືຫັດຖະກຳທີ່ສືບສານມາແຕ່ສະໄໝບູຮານ. ຕອນທີສອງ ສະເໜີບົດເພງຈຳປາສັກກ້າວໄກ, ບັນຍາຍເຖິງຄຳຂວັນຂອງແຂວງຈຳປາສັກ, ເອກະລັກວັດພູ, ກຸຫຼາບປາກເຊ, ກາເຟປາກຊ່ອງ, ນ້ຳຂອງໂຕນຄອນ, ສີພັນດອນລືນາມ, ງາມນ້ຳໃຈຊາວຈຳປາລືຊາກອງໄກ, ກົງໄຊຈັກກະພັດ, ພັກລັດນຳພາ, ປວງປະຊາຢູ່ດີກິນດີ. ຕອນທີສາມ ສະເໜີເປັນດົນຕີນົກສີດາ, ເປັນຕົວລະຄອນເອກໃນວັນນະຄະດີພື້ນເມືອງລາວ, ເປັນຕຳນານທີ່ເລົ່າຂານສືບຕໍ່ກັນມາ. ນົກສີດາຕິດພັນກັບການດຳລົງຊີວິດຂອງປະຊາຊົນຊາວແຂວງຈຳປາສັກມາເປັນເວລາຍາວນານ, ໂດຍສະເພາະໃນເຂດຄອນພະເພັງ, ຫຼີ່ຜີ, ເປັນນົກທີ່ມີສີສັນສວຍງາມ ແລະ ເປັນສິລິມຸງຄຸນໃຫ້ແກ່ຜູ້ພົບເຫັນໃນເວລາໄປທຳມາຫາກິນ ແລະ ເປັນສັດນຳໂຊກ. ຕອນທີສີ່ ສະເໜີກອນເຊີ້ງ ເຊີນຊວນຮ່ວມນ້ຳໃຈ, ເນື້ອໃນເວົ້າເຖິງ ເຊີນຊວນປວງຊົນລາວ ຊາວແຂວງຈຳປາສັກ ຮ່ວມແຮງຮ່ວມໃຈສ້າງສາພັດທະນາ ຕາມວິຖີຊີວິດ ແລະ ການທຳມາຫາກິນອັນອຸດົມສົມບູນໄປຕາມລະດູການ ແລະ ທ່າແຮງທີ່ບົ່ມຊ້ອນໄປດ້ວຍພູມປັນຍາຂອງແຕ່ລະເຂດ, ເພດ, ໄວ ຊາວແຂວງຈຳປາສັກ ເພື່ອພ້ອມກັນສ້າງສາພັດທະນາເສດຖະກິດ, ຊີວິດການເປັນຢູ່ ນັບມື້ນັບດີຂຶ້ນເທື່ອລະກ້າວ.